ຮອບແລງ ຮອບແລງທຸກຄົນ ຍັງບໍ່ທັນເປີດເທື່ອ. ເຂົາເຈົ້າເປີດ 2 ໂມງວ່າຊັ້ນ ແຕ່ວ່າລົດມາຕິດລໍຖ້າກັນລະນີ້. ຮອບແລງ ຮອບແລງກໍຫຼາຍຄືກັນ. ໂອ້ຍ ທຸກຄົນເອີຍ ຄິດວ່າຮອບແລງຊິບໍ່ຫຼາຍ ແຕ່ວ່າພະນັກງານເຂົາເຈົ້າບໍ່ທັນມາເດ້. ເຂົາເຈົ້າ ພະນັກງານເຂົາມາ 2 ໂມງເທົ່າດອກ. ໂຢ ທຸກຄົນ ຄັນວ່າຫົວປ້ຳ ຫົວໂຕນີ້ເຂົາເຈົ້າແຈກນີ້ໄຄຢູ່ ນີ້ເຂົາເຈົ້າແຈກ ມື້ເຊົ້າແຈກແຕ່ໂຕນີ້ສອງອັນ ຫົວດຽວຊັ້ນດອກ ແຈກຫົວດຽວ ຊ້າຍຂວາ ຊ້າຍຂວາ ຊ້າຍຂວາ. ທາງຝັ່ງນັ້ນກໍລຽນຄິວກັນເຕັມລະ ຝັ່ງນີ້ກໍສອງເບື້ອງເລີຍນີ້ ກໍຫຼາຍຄືກັນເດ້. ໂຢ ບາດນີ້ທຸກຄົນເອີຍ ເບິ່ງແມ ຕໍ່ອີກແລ້ວ ຕໍ່ອີກແລ້ວ ເຊົ້າກໍມາ ແລງກໍມາ ບາດນີ້ ເອົາ ເອົາມັນຮູ້ໄປ ໃຫ້ມັນຮູ້ເລື່ອງກັນໄປໂລດບາດນີ້. ໂອ້ ຄວາມຈິງມື້ເຊົ້ານີ້ ຕອນຊ່ວງປະມານ 10 ໂມງເຄິ່ງຫາ 11 ໂມງນີ້ ຄົນບໍ່ຫຼາຍແລ້ວ ເພາະວ່າຄົນກໍມາແຍ່ກັນຕອນເຊົ້າໆ ແລ້ວກໍຊ່ວງສາຍໆກໍບໍ່ມີ ຄືຕອນສວຍຄືກັນ ຕອນສວຍນີ້ກໍຊ່ວງ 2 ໂມງນີ້ ຄົນກໍມາແຍ່ກັນແບບນີ້ແຫຼະ ປະມານ 3 ໂມງຂຶ້ນໄປນີ້ກໍເລີ່ມບໍ່ມີຄົນລະທຸກຄົນ. ຕອນນີ້ພະນັກງານເຂົາຍັງບໍ່ມາເລີຍ ລໍຖ້າພະນັກງານຢູ່ ພະນັກງານຍັງບໍ່ອອກມາ. ເອີວະ ລົດມາຈອດຖ້າຢູ່ຕິດກັນເກືອບເປັນກິໂລ ແຕ່ວ່າມັນບໍ່ທັນຮອດໂມງເຂົານະ ເຂົາມາກໍຄື 2 ໂມງນະ. ທຸກຄົນເອີຍ ເອົາຈັ່ງໃດບາດນີ້ເຮົາ ລໍຖ້າອີກຈັກໜ້ອຍເບິ່ງເດີ ລໍຖ້າເຂົາເຈົ້າ ວ່າເຂົາເຈົ້າຊິອອກມາຕອນໃດ ວ່າຈະມີຫຼືບໍ່ມີ ທ່ານຜູ້ຊົມເອີຍ ລໍຖ້າ. ຫຼາຍຄືເກົ່າ ຫຼາຍຄືເກົ່າ ຄິດວ່າມື້ເຊົ້າຫຼາຍກ່ອນ ຕອນແລງກໍຫຼາຍຄືກັນ ແຮງຫຼາຍເລີຍນີ້. 2 ໂມງ ດຽວນີ້ 2 ໂມງປາຍແລ້ວ ອີກຈັກໜ້ອຍກໍພະນັກງານເຂົາເຈົ້າໜ້າຈະອອກມາແລ້ວແຫຼະ. ມື້ເຊົ້ານີ້ກໍມາລໍ 2 ຊົ່ວໂມງ ມື້ແລງນີ້ລໍຈັກໂມງນີ້? ທາງນີ້ກະລົດໃຫຍ່ກະຕິດລຽນແຖວກັນອອກນອກທາງພຸ້ນລະ. ຮ້ອນໆ ຊິ ຮ້ານຄ້າເຂົາເຈົ້າຢູ່ໃນນີ້ຂາຍດີຢູ່ດອກ ມິນິມາດ. ຜູ້ຖ້າໄດ້ກໍຖ້າຕໍ່ ຜູ້ຖ້າບໍ່ໄດ້ກໍຂີ່ອອກໄປກ່ອນ ປ້ຳທາງໜ້າພຸ້ນ. ພະນັກງານມາແລ້ວທຸກຄົນເອີຍ ເຮົາກໍຢູ່ຮົ່ມບໍ່ໄດ້ເດ້ ຢ້ານລົດເຮົາໄປທາງໜ້າບໍ່ໄດ້. ພະນັກງານມາແລ້ວ ເຮົາກໍອົດທົນອີກປະມານ 30 ນາທີ ຮ້ອນກໍອົດເອົາ. ໂຢ ເຊົ້າວ່າໜັກ ມື້ແລງແຮງໜັກກວ່າມື້ເຊົ້າ. ແຕ່ວ່າປ້ຳນີ້ເປີດເບິດມື້ ໄຄແດ່ ຄັກຢູ່ ເຊົ້າແລງ ເຊົ້າແລງເລີຍ. ຍັງເຫຼືອອີກສາມສີ່ຄັນ ຮອດຄິວເຮົາແລ້ວ. ສາມສີ່ຄັນ ຮອດຄິວເຮົາແລ້ວ. ທຸກຄົນເອີຍ ເຮົາກະລອດ ລອດເນາະ. ໂອ້ຍ ຮ້ອນມື້ກີ້ນີ້ ເຊົ້າກະເທື່ອໜຶ່ງ ແລງກະເທື່ອໜຶ່ງ ເຮົາ ໂອ້ຍ ຍັງໄຄວ່າມີລົດ ມີນ້ຳມັນໃສ່ກະພໍແລ້ວນະ ແຍ່ກັນບໍ່ເປັນຫຍັງນະທຸກຄົນ. ເອົາວ່າຄລິບນີ້ຝາກໄວ້ສ່ຳນີ້ແຫຼະທຸກຄົນ ຝາກກົດໄລກົດແຊກັນແລ້ວກັນ. ມາບຸກເຕີມນ້ຳມັນມື້ນີ້ ພໍ້ກັນໃໝ່ໃນຄລິບໜ້າ.